ະບາຍດີທຸກຄົນ ມາຕໍ່ກັນດ້ວຍເລື່ອງ self deportation ເນາະ ເນລະເທດໂຕເອງອອກຈາກອາເມລິກາ. ຜູ້ໃດທີ່ຮູ້ໂຕວ່າຢູ່ຜິດກົດໝາຍ ສະໝັກໃຈຢາກກັບປະເທດຕົ້ນທາງ ສາມາດໄປສະໝັກໄດ້ທີ່ CBP Home ເນາະ ໄປອັບໂຫຼດແອັບມາ ແລ້ວກໍສະໝັກໄປໄດ້ເລີຍເນາະ. ທາງລັດຖະບານມີເງິນຂວັນຖົງໃຫ້ 1,000 ດອນລາ ແລະ free ticket one way ເນາະ. ໃຜທີ່ສະໝັກໃຈຢາກກັບປະເທດຕົ້ນທາງ ໂອ້ຍ ບໍ່ມີຄວາມສຸກຢູ່ອາເມລິກາແລ້ວ ຢາກກັບປະເທດຕົ້ນທາງ ໄປສະໝັກກັນໄດ້. ແຕ່ວ່າທ່ານກັບເຖິງປະເທດຕົ້ນທາງຂອງທ່ານແລ້ວ ລັດຖະບານຈຶ່ງຈະຈ່າຍເງິນ 1,000 ດອນລານີ້ໃຫ້ທ່ານ. ໃຜຕ້ອງການສະໝັກໃຈກັບປະເທດຕົ້ນທາງຂອງໂຕເອງ ກໍພິຈາລະນາເບິ່ງໃຫ້ດີເນາະ ວ່າທ່ານຈະບໍ່ຖືກຣີພອດໃດໆ ສາມາດເຮັດວີຊາກັບຄືນມາເຮັດວຽກເຮັດງານຢູ່ອາເມລິກາໄດ້ຖືກຕ້ອງຕາມກົດໝາຍ ແລະ ຈະໄດ້ເງິນ 1,000 ດອນລານັ້ນຢ່າງແທ້ຈິງ ຈະບໍ່ຖືກຕົກຢູ່ໃນຫຼຸມພາງໃດໆເນາະ.